ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ຊ່ອງໃຜ? ບໍ່ຮູ້ແລ້ວ. ຊ່ອງບ່າວເຜິ້ງເຄີຍຫຼ້າ. ໂດຍ ຮູ້ແລ້ວ ເນາະ. ມາແຕ່ກິນ ມີເຜັດຫັ້ນນະກັບ ເຜັດບໍ່? ເຜັດຢູ່. ເຜັດຢູ່ເນາະ. ໂດຍ ຍັງເຜັດຢູ່. ຂະໜາດສີ່ຄົນກິນກໍຍັງເຜັດ. ຍັງເຜັດຢູ່. ຂ້ອຍ ຕອນນີ້ຂ້ອຍຢາກຮູ້ ໃນໃຈຂ້ອຍຢາກຮູ້ສັກຮວມໝູ່. ສັກຮວມໝູ່. ເອົ້າ ອອກໄປ ຢາກຮູ້ແຮງເດ້. ຢາກຮູ້ແຮງ. ແມ່ນແລ້ວ ຂ້ອຍແບບ ຊິໄປຢູ່ພຸ້ນບໍ່? ບໍ່ນະ ແຄ່ແບບວ່າຢາກຮູ້ຊື່ໆ. ຢາກເວົ້າພາສາຂະໝູ່ເຮົາໄດ້ ແບບວ່າເວລາເຮົາໄປລ້ຽງງົວແລ້ວ ຄົນຂະໝູ່ມາຖາມເຮົານີ້ນະ. ໂອ້ ຄົນຂະໝູ່ເພິ່ນຢູ່ຫັ້ນຫຼາຍ. ໂດຍ ເຂົາແບບວ່າມາຖາມເຮົາແບບນີ້ ເຮົາກໍເລີຍບໍ່ຮູ້. ອໍ ຄືແຖວປາກ ເພິ່ນມາເຮັດໄມ້ວິກເນາະຫຼ້າເນາະ. ໂອ້ໂຕ ມື້ນີ້ຄົນຂາຍບໍ່ມາຮັບບໍ່? ແມ່ນບໍ່ລະ? ເພິ່ນເອົາໄປຂາຍເອງບໍ່ນ້ອງຕິງ? ໄປຂາຍຢູ່ໃສນີ້? ໄປຫວຽດບໍ່ນີ້? ໂອ້ ໝວກກັນນັອກ ໃສ່ແລ້ວບໍ່ໝວກກັນນັອກ? ເນາະ. ເອົາ ສະບາຍດີປ້າລຸງເພິ່ນແດ່ ເບິດສູ່ຜູ້ສູ່ຄົນ. ໂດຍເນາະ. ປາດ ໄປຂາຍຮອດຫວຽດພຸ້ນນີ້ເນາະ. ຄືຊິໄດ້ຫຼາຍພີ່ນ້ອງເນາະ ໄດ້ຫຼາຍຢູ່ ຖ້າວ່າໄປຂາຍຢູ່ຮອດບ່ອນນີ້ພີ່ນ້ອງເນາະ. ຈັກໂລແຫຼະນະ ຮອດແລ້ວປະມານ ຮອດບໍ່ 100 ໂລ? 100 ປາຍຮອດບໍ່? ໃສ່ເອົາລາບໃຫ້ປ້າລຸງເພິ່ນຟັງສຽງນຳແດ່ເນາະ. ຊົງໆ ເມື່ອຍໆ ອິດໂລຍເນາະ. ເອົ້າ ໃຜລືມຄັນຈ້ອງນີ້? ຄັນຈ້ອງເຈົ້າບໍ່ລະ? ຮະ? ອໍ ຂອງນ້ອງໄຊ. ນ້ອງໄຊ. ເນີຍເນາະ ຂາຍໜໍ່ໄມ້ມື້ນີ້ໄດ້ເທົ່າໃດ? ໄດ້ຈັກໂລຮະ? ໄດ້ແຕ່ 2 ໂລ. 10 ໂລ. 2 ໂລ ສອງ. ຮະ? 2 ໂລ. 2 ໂລ. ອັນນີ້ບໍ່ແມ່ນໜໍ່ໄມ້ເຈົ້າເນາະ? ອໍ ໜໍ່ໄມ້ອັນນັ້ນ ແຕ່ວ່າມາສັ່ງຢູ່ເຮືອນນ້ອງເພິ່ນ ນ້ອງເພິ່ນກໍເລີຍຍໍຊ່ອຍພີ່ນ້ອງເນາະ. ໂອ້ ໂດຍເນາະ. ເອົາ ມາແຈ້ງປ້າລຸງ FC ອີກຕື່ມອີກພີ່ນ້ອງເນາະ. ເອົາ ພີ່ນ້ອງເນາະ ມື້ນີ້ຊິມາແຈ້ງສົມທົບບ້ານນ້ອງເພິ່ນເພີ່ມເຕີມອີກພີ່ນ້ອງເນາະ. ເອົາ ກ່ອນອື່ນທາງບ່າວເຜິ້ງກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ ບໍ່ວ່າທັງຝັ່ງໄທ ຝັ່ງລາວ ແລະກໍຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງ ຊ່ອງໃຜ? ບໍ່ຮູ້ແລ້ວ. ຊ່ອງບ່າວເຜິ້ງເຄີຍຫຼ້າ. ໂດຍ ຮູ້ແລ້ວ ເນາະ. ມາແຕ່ກິນ ມີເຜັດຫັ້ນນະກັບ ເຜັດບໍ່? ເຜັດຢູ່. ເຜັດຢູ່ເນາະ. ໂດຍ ຍັງເຜັດຢູ່. ຂະໜາດສີ່ຄົນກິນກໍຍັງເຜັດ. ຍັງເຜັດຢູ່. ໂອ້ ເບິ່ງພີ່ນ້ອງ ຖ້າວ່າເຜິ້ງຂໍອະນຸຍາດຈັກໜ້ອຍ ດຽວຫາໃບໄມ້ມາປິດໄມໄວ້ກ່ອນເນາະ. ໂອ້ຍ ຢືມໄມລຸງເຮີມຊ້ຳພີ່ນ້ອງເອີຍ. ໃບໝາກກູດເນາະ ໃບໝາກນາວເນາະ. ປິດໄວ້ຈັກໜ້ອຍເນາະ ຈັກໜ້ອຍກໍກັນໄດ້ໜ້ອຍໜຶ່ງພີ່ນ້ອງເນາະ. ເຜັດ ເຜັດເນາະ. ເຜັດຄືເກົ່າອີກອັນນັ້ນ. ເນາະ ທາງບ່າວເຜິ້ງຊິມາແຈ້ງສົມທົບ 2 ລ້ານເດີພີ່ນ້ອງເດີເນາະ. ພໍດີທາງນ້ອງເພິ່ນວ່າເອົາໃຫ້ນ້ອງເພິ່ນແລ້ວພີ່ນ້ອງເນາະ. ແຕ່ວ່ານ້ອງເພິ່ນຢາກໄວ້ສົມທົບບ້ານເນາະ. ເປັນຫຍັງນ້ອງຄືວ່າຢາກໄວ້ສົມທົບບ້ານ? ກໍແບບວ່າຢາກໄດ້ເຮືອນຫັ້ນນະ ຢາກໄດ້ເຮືອນແລ້ວນະ ໃຫ້ແລ້ວໄວໆ. ກໍຮູ້ຄືກັນວ່າຍັງແລ້ວ ຈັກບໍ່ແລ້ວຄືກັນ. ຈັກແລ້ວຈັກບໍ່ແລ້ວຄືກັນເນາະ. ໂດຍ ເອົ້າ ທາງຕອນນີ້ງົບສົມທົບບ້ານເຈົ້າເທົ່າໃດແລ້ວລະ? ບໍ່ຮູ້. ຈື່ບໍ່? ຈື່ບໍ່ໄດ້ແລ້ວ. ຈື່ບໍ່ໄດ້ແລ້ວ. ໂດຍເນາະ ອັນບັດນີ້ຈື່ເດີເນາະ ທາງທີມງານຄືຊິແລ້ວນີ້ ທາງຈຸມອ້າຍເຂົ້າມາກະຊິໄດ້ແຈ້ງເພີ່ມຫັ້ນນະເນາະ ກະຊິໄດ້ບາງທີປ້າລຸງວ່າຍອດລວມທັງໝົດເທົ່າໃດຫັ້ນນະ ເຮົາກໍເລີຍຊິໄດ້ເວົ້າອອກໄປໃຫ້ມັນຊັດເຈນເລີຍເນາະ. ແຕ່ນຳບ່າວເຜິ້ງມີຢູ່ 2 ລ້ານຢູ່ໃນຕອນນີ້ເນາະ. ອາດຊິບໍ່ແນ່ໃດ ວັນຈັນວັນອັງຄານນີ້ອາດຊິມີຂ່າວດີມາເພີ່ມອີກກໍໄດ້ເນາະ. ກໍບໍ່ແນ່ຄືກັນ ລຸ້ນເບິ່ງນຳກັນພີ່ນ້ອງເນາະ. ພໍດີທາງອ້າຍໄດ້ໂອ້ລົມນຳພີ່ເພິ່ນແລ້ວເນາະ ເພິ່ນວ່າສຸດແລ້ວແຕ່ຈຸດປະສົງຂອງນ້ອງເດີເນາະ. ແຕ່ວ່າສ້າງມານີ້ ເອົ້າ ປິວແລ້ວເຮີ້ຍ. ໂອ້ຍ ໂອ້ຍ ດຽວໆ ໄມຂ້ອຍຊິພັງ ໄມລຸງເຮີມຊິພັງ ຂໍໂທດຂໍອະໄພພີ່ນ້ອງ. ທາງພີ່ເພິ່ນວ່າແລ້ວແຕ່ຈຸດປະສົງຂອງນ້ອງເພິ່ນເນາະ ແຕ່ວ່າໃນເມື່ອຊ່າງເຂົ້າມາເຮັດນີ້ ກະເພື່ອວ່າຢາກມີເຂົ້ານ້ຳໃຫ້ຊ່າງເພິ່ນເນາະ ກະແລ້ວແຕ່ລາຄາພີ່ນ້ອງເນາະ. ລາຄາເຮົາ ຖ້າວ່າເຮົາຊື້ເຂົ້າ ມີເຂົ້າມີອາຫານໃຫ້ຊ່າງນີ້ ຢ້ານນ້ອງເພິ່ນບໍ່ວ່າງແດ່ພີ່ນ້ອງເນາະ. ຄືເຫັນນີ້ແຫຼະ ຕື່ນເຊົ້າມາຕ້ອງຫາງົວຫາໝໍ ເນາະ ຫາໜໍ່ໄມ້ໜໍ່ມັນມາຂາຍເນາະ. ທາງເຮົາກໍຊິໃຫ້ທາງພໍ່ຊ່າງເພິ່ນເນາະ ເອົາກັບເຂົ້າກັບນ້ຳ ຫຼືວ່າອາຫານການກິນມາເອງເນາະ. ຖ້າວ່າເຮົາມີກໍຕົ້ມໜໍ່ໄມ້ ຕຳຈົງຕຳແຈ່ວ ຖ້າວ່າເຮົາມີອາຫານກໍແບ່ງເພິ່ນກໍດີຄືກັນເນາະ. ໂດຍ ແຕ່ສ່ວນຫຼາຍທາງທີມງານເຮົາກໍຊິຫິ້ວມາຢູ່ພີ່ນ້ອງເນາະ ຜູ້ລະເລັກຜູ້ລະນ້ອຍ ແລ້ວແຕ່ຜູ້ມີ ແລ້ວແຕ່ຈິດໃຈໃສສັດທາ ແລ້ວແຕ່ກຳລັງຊັບຂອງທີມງານຂອງຄົນນັ້ນໆ ພີ່ນ້ອງເນາະ. ແຕ່ທາງບ່າວເຜິ້ງນີ້ກຳລັງຊັບບໍ່ຄ່ອຍຫຼາຍເນາະ. ຕົກອີກແລ້ວ ຕົກອີກແລ້ວ. ປະ ເຮົາອັນໄປລົມກັນຢູ່ເທິງເຮືອນຈັກໜ້ອຍກໍໄດ້ເນາະ ເພາະວ່າຝົນຕົກໜັກແລ້ວພີ່ນ້ອງເນາະ. ໂອ້ ຝົນຕົກພີ່ນ້ອງເນາະ. ມື້ນີ້ນ້ອງເພິ່ນບໍ່ໄດ້ໄປຫາໜໍ່ໄມ້ກໍເລີຍ ໄປໂລສອງໂລ ຕາຍຊະ. ໄປ ພີ່ນ້ອງເນາະ ຂໍອະນຸຍາດຕັ້ງກ້ອງຈັກໜ້ອຍກ່ອນ ຄ່ອຍເຈາະໄປ ໂທລະສັບຊິລົ້ມ ຄ່ອຍເຈາະໄປ. ເອົາ ມານັ່ງໂອ້ລົມກັນອີກຈັກໜ້ອຍພີ່ນ້ອງເນາະ. ໂອ້ຍ ສັ່ນເດີພີ່ນ້ອງເດີເນາະ ເພາະວ່າກ້ອງຕັ້ງຢູ່ໃນເຮືອນນ້ອງເພິ່ນ ໄມ້ມັນອຽງໆເນາະ. ພໍດີທາງອ້າຍໄດ້ໂອ້ລົມກັບທາງພີ່ເພິ່ນແລ້ວເນາະ ພີ່ເພິ່ນວ່າແລ້ວແຕ່ຈຸດປະສົງຂອງນ້ອງເນາະ. ແຕ່ກະມື້ເຊົ້ານີ້ເນາະ ທາງອ້າຍວ່າຊິຮັບແອັດ ຮັບບໍ່ແອັດ ອ້າຍເພິ່ນຮັບບໍ່? ອ້າຍເພິ່ນຜູ້ທີ່ຝາກເງິນມາສົມທົບຊ່ອຍເຈົ້າ 2 ລ້ານນີ້. ຖາມເນາະ ເພື່ອຢາກ ໂດຍ ເຈົ້າຢາກຂອບບຸນຂອບຄຸນດ້ວຍຕົວເຈົ້າເອງ ໂດຍ ເນາະ. ເອົາໂທລະສັບມາ ອ້າຍເພິ່ນຊິສົ່ງຊື່ເຟສເພິ່ນມາໃຫ້ອ້າຍລະ. ນີ້ ອ້າຍຊິກົດຮັບໃຫ້ເນາະ ແລະນ້ອງກະໂອ້ລົມນຳເພິ່ນ ກະສຸດແລ້ວແຕ່ນ້ອງເນາະ. ເພິ່ນແຊັດມາ ກະສຸດແລ້ວແຕ່ນ້ອງ ນ້ອງກະຕອບເພິ່ນຕາມມາລະຍາດ ຕາມທີ່ນ້ອງຢາກເວົ້າຫັ້ນແຫຼະເນາະ ກະເວົ້າກັບເພິ່ນເບິ່ງເນາະ. ເອົາໂທລະສັບກ່ອນ. ໂດຍ ໂດຍ ໄປເອົາໂທລະສັບມາກ່ອນລະເນາະ. ນ້ອງເພິ່ນບາງທີກະຕອບ ບາງທີກະບໍ່ຕອບເດີພີ່ນ້ອງເດີເນາະ. ຄືຊິແຫຼະ ນ້ອງເພິ່ນບໍ່ໄດ້ເປີດເນັດເດີພີ່ນ້ອງເດີເນາະ ກະຂໍໂທດຂໍອະໄພຫຼາຍໆເນາະ. ເອົາ ຖ້າວ່າເພິ່ນເວົ້າຜິດພາດປະການໃດເນາະ ແນະນຳນ້ອງເພິ່ນຜິດພາດປະການໃດ ກະກາບຂໍໂທດຂໍອະໄພນຳຫຼາຍໆເນາະ. ອ້າຍເນາະ ກິນລຽບຮ້ອຍເນາະ ມີ ຢ້ານວ່ານ້ອງເພິ່ນເຜັດເນາະ ຍັງເຜັດຄືເກົ່າພີ່ນ້ອງ. ມີອັນນີ້ບໍ່ມີເນາະ ບໍ່ເຜັດເນາະ. ດຽວຍັງມີແນວຊິໃຫ້ນ້ອງເພິ່ນລອງຢູ່ພີ່ນ້ອງ. ດຽວລອງເບິ່ງ ດຽວລອງຫາແນວແປກໆມາໃຫ້ນ້ອງເພິ່ນລອງກ່ອນພີ່ນ້ອງເນາະ. ໂອ້ ມາລະ ມາລະພີ່ນ້ອງເນາະ. ໂອ້ ບ່າຍ 2 ແລ້ວ ແບັດຫາກະເບິດຢູ່ 3 ເປີເຊັນເນາະ. ລະເປີດເນັດລະ ເປີດແລ້ວ ເປີດແລ້ວເນາະ. ແຕ່ຍັງບໍ່ໄດ້ເປີດອັນນັ້ນ. ໂອເຄ ຍັງບໍ່ໄດ້ເປີດແສງຂຶ້ນ ແສງຂຶ້ນໜ້ອຍໜຶ່ງເນາະ. ເຟສບຸກເນາະ ໃສລະ ເຕືອນໃສ່ກ່ອນ. ນີ້ໆໆ ໃສລະ ນີ້ເດ້ ນີ້ອ້າຍເພິ່ນນີ້ເດີ. ຍັງບໍ່ໄດ້ຮັບນະ ຍັງບໍ່ໄດ້ຮັບເນາະ. ໂດຍ ບໍ່ ຂໍອະນຸຍາດບໍ່ໃຫ້ເບິ່ງກໍແລ້ວກັນພີ່ນ້ອງເນາະ. ເບິ່ງທາງບ່າວເຜິ້ງຊິຮັບເດີນີ້ເດີເນາະ. ປຶບ ຢືນຢັນເດີພີ່ເດີເນາະ. ມີອັນຫຍັງທີ່ວ່າຢາກຄຸຍກັບນ້ອງເພິ່ນກະໂອ້ລົມກັບນ້ອງເພິ່ນໄດ້ເນາະ. ຢາກແນະນຳນ້ອງເພິ່ນແນວໃດກະສຸດແລ້ວແຕ່ທາງນ້ອງແລະພີ່ເພິ່ນກໍແລ້ວກັນເນາະ. ຮັບເລີຍເດີພີ່ນ້ອງເດີເນາະ. ເປັນທາງພີ່ເພິ່ນນີ້ແຫຼະເນາະ ສົ່ງ ໂອນເງິນມາໃຫ້ເນາະ ຈຳນວນ 2 ລ້ານກີບເນາະ ຕົກຢູ່ 3000 ປາຍ 3200 ພຸ້ນເດ້ເນາະ. 2 ລ້ານ ໃຫ້ນ້ອງເພິ່ນໄວ້ສົມທົບທຶນສ້າງບ້ານເນາະ. ໃນໃຈອ້າຍເພິ່ນກະຕັ້ງມົກຕັ້ງໃຈຢາກໃຫ້ນ້ອງເພິ່ນໄວ້ໃຊ້ໃນຄົວເຮືອນແຫຼະເນາະ ແຕ່ນ້ອງເພິ່ນວ່າ ໃຜຊິໃຊ້ເງິນຫຼາຍປານນີ້ ນ້ອງເພິ່ນວ່າເນາະ. ເຊີໄພນ້ອງເພິ່ນເນາະ ນ້ອງເພິ່ນກໍເປັນຄົນຊື່ຂະໜາດເລີຍພີ່ນ້ອງເນາະ. ບາດນີ້ບໍ່ຕ້ອງເອົາໄປເຊີໄພແລ້ວບາດນີ້ເນາະ ມີແຕ່ເອົາໄປໃຫ້ນ້ອງເພິ່ນເລີຍ. ແບບນີ້ເລີຍກໍໄດ້ ເນາະ ແບບນີ້ເລີຍເນາະ. ແຕ່ວ່າທາງບ້ານນ້ອງເພິ່ນຊິເອີ້ນວ່າຫຍອກໄດ໋ພີ່ນ້ອງເນາະ. ຢ່າມາຫຍອກນາລາວ. ດີໃຈເນາະຫຼ້າເນາະ. ໂດຍ ດີໃຈນຳນ້ອງຫຼາຍໆ. ນີ້ແຫຼະ ມີແຕ່ຊິລວມຍອດເບິ່ງນຳທີມງານເບິ່ງພີ່ນ້ອງເນາະ ແລ້ວກະໄປຕໍ່ເຂົ້າຕາມທາງລຸງຈັນເພິ່ນນີ້ ໜ້າຊິຄົບແລ້ວແຫຼະພີ່ນ້ອງເນາະ. ຂາດແຕ່ອຸປະກອນ ຄືຫຼາຍໆຊ່ອງຫຼາຍໆຄລິບເວົ້າໄປແຫຼະພີ່ນ້ອງເນາະ ແຜ່ນລູດຊິງ ໄມ້ເຊີລ່າ ວົງກົບ ແລ້ວກະໃບປະຕູ ແລ້ວກະຕະປູຫັ້ນແຫຼະພີ່ນ້ອງເນາະ. ບ່າເສົາເນາະ ໜ້າຊິບ່າເສົາເດີພີ່ນ້ອງເດີ. ທາງບ່າວເຜິ້ງກັບລຸງໄປສັ່ງໄວ້ແລ້ວພີ່ນ້ອງເນາະ ມື້ນັ້ນເນາະ ເປັນຂະໜາດຄວາມຍາວ 80 80 ພີ່ນ້ອງເນາະ 80 ເຊັນເລີຍເນາະ. ເອົາມາແບບປະກົບກັນຈັ່ງຊີ້ເນາະ ສັ່ງເພິ່ນເຮັດ ແຕ່ວ່າຕອນນີ້ເພິ່ນປະກົບແບບນີ້ນະພີ່ນ້ອງເນາະ. ປະກົບແບບນີ້ ປະກົບກັນແລ້ວກໍນັອດຍຶດເລີຍເນາະ ເສົາເກົ້າຕົ້ນເນາະ ໃຫ້ທາງລຸງຈັນພາໄປສັ່ງໄວ້ແລ້ວພີ່ນ້ອງເນາະ ມື້ນະເນາະ ເພາະວ່າມີທາງຂ່າວດີເນາະ ທາງຜູ້ໃຫຍ່ເພິ່ນເກີ່ນໆໄວ້ນະເນາະ ກໍເລີຍໄປສັ່ງໄວ້ກ່ອນເລີຍເນາະ ຈັ່ງໃດເຮົາກໍຊິໄດ້ເຮັດຢູ່ແລ້ວເນາະ ກໍເລີຍສັ່ງໄວ້ເລີຍເນາະ ແຕ່ຍັງບໍ່ທັນໄດ້ເນາະ ເພາະວ່າເພິ່ນຍັງຕິດເຮັດເສົາຂອງຈີນເພິ່ນຢູ່ພີ່ນ້ອງເນາະ ຈີນເພິ່ນສັ່ງເສົາຫຼາຍເນາະ ກໍເລີຍຍັງບໍ່ທັນໄດ້ເທື່ອ ປະມານອາທິດກວ່າໆເນາະ ອາທິດລະສີ່ເສົາເພິ່ນຊິເຮັດໃຫ້ ອາທິດໜຶ່ງໄດ້ຢູ່ສີ່ຕົ້ນເພິ່ນວ່າເນາະ ສີ່ຕົ້ນ ເພິ່ນໜ້າຊິທະຍອຍໃຫ້ຄົບໃນອາທິດດຽວເລີຍແຫຼະພີ່ນ້ອງເນາະ ເພາະວ່າເສົາສ່ວນມາກເພິ່ນຊິໃຊ້ເປັນເສົາຄຽງ ເສົາພຽງເລີຍເນາະ ແຕ່ວ່າເພື່ອຄວາມແໜ້ນໜາ ທາງ FC ປ້າລຸງ FC ຜູ້ໃຫຍ່ເພິ່ນບອກວ່າແນະນຳມາເນາະ ຢາກໄດ້ເປັນເສົາປະກົບ ແລ້ວກໍຍຶດນັອດ ມັນຍັງຊິບໍ່ໄດ້ໂຄງເຄງໄປໃສ. ບ້ານນ້ອງເພິ່ນນີ້ຮັບຮອງ 100% ເນາະ ງາມແນ່ນອນ. ຖ້າລຸ້ນເບິ່ງນຳກັນພີ່ນ້ອງເນາະ ເສົາມາກໍໂອເຄແລ້ວເນາະ. ງາມບໍ່ລະເສົາ? ງາມ. ແຕ່ກໍມີ FC ຄອມເມັນມາພີ່ນ້ອງເນາະ ໄມ້ດຳໆ ນີ້ແມ່ນໄມ້ຫຍັງ? ໜ້າຊິເປັນໄມ້ຂີ້ເຫຼັກເດີພີ່ນ້ອງເດີເນາະ. ໄມ້ຂີ້ເຫຼັກນີ້ ລອງມາຈາກໄມ້ປະດູ່ ໄມ້ພະຍຸງໄດ໋ພີ່ນ້ອງເນາະ. ຄວາມແຂງເນາະ ຄວາມແຂງຄືຄວາມແຂງໄດ໋ ແຂງໄດ໋ ໄມ້ຂີ້ເຫຼັກນີ້ກໍໄດ້ເນາະ. ເພິ່ນມາຊື້ກ້ວຍບໍ່ຈ໊ະ? ແມ່ນບໍ່? ແມ່ນ. ກ້ວຍເຈົ້າບໍ່? ບໍ່. ໂອ້ ບໍ່ແມ່ນເນາະ. ໂອ້ ນ້ອງເພິ່ນບໍ່ມີສວນກ້ວຍພີ່ນ້ອງເນາະ. ເອົາ ມີແຕ່ເຈົ້າກະ ທາງທີມງານເຂົ້າມາກໍລອງ ຖ້າວ່າເພິ່ນແຈ້ງແລ້ວກໍລອງຈື່ໄວ້ເດີ ຈື່ໄວ້ວ່າຍອດສົມທົບເທົ່າໃດ ມັນຊິຕົກຢູ່ເທົ່າໃດເນາະ. ທາງບ່າວເຜິ້ງຕອນນີ້ຍັງມີຢູ່ 2 ລ້ານພີ່ນ້ອງເນາະ. ໂອ້ ເພິ່ນແລ່ນແລ້ວ ກໍແບບວ່າ ຈື່ອັນນັ້ນນະ ລວມໝົດເລີຍຫວາ? ນີ້ ຂ້ອຍຈື່ບໍ່ໄດ້. ອາດ ນ້ອງ ຫຼືວ່ານ້ອງຈື່ເປັນລາຍບຸກຄົນບໍ່? ນຳບ່າວ ນຳອ້າຍສອງ ນຳລຸງຈັນເທົ່າໃດ ນຳອາຈານລາວເທົ່າໃດ ນຳບ່າວຕູນເທົ່າໃດ ປະມານນີ້ ຈື່ໄດ້ບໍ່ ຄັນແບບນັ້ນ? ຈື່ໄດ້ຢູ່ ແຕ່ວ່າ ໂອເຄ ດົນໆແລ້ວ ດົນແລ້ວລືມ ເດີ ບໍ່ເປັນຫຍັງເນາະ. ແຕ່ວ່າ ຖ້າວ່າຈື່ໄດ້ກໍດີຫັ້ນນະເນາະ. ຄືອ້າຍມາລວມຍອດໃຫ້ປ້າລຸງເພິ່ນໄດ້ຟັງ ກໍຢາກຮູ້ເລີຍວ່າຈຳນວນລວມເບິດແລ້ວເປັນເທົ່າໃດເນາະ. ເພື່ອຜູ້ຫຼັກຜູ້ໃຫຍ່ເພິ່ນຢາກຊ່ອຍເຈົ້າມາຕື່ມອີກວ່າຂາດເຫຼືອອີກເທົ່າໃດຫັ້ນນະ ກະຊິໄດ້ແຈ້ງໄປໃນຄລິບຖືກພີ່ນ້ອງເນາະ. ກໍຄືຊິມີໃນຄລິບຂອງທີມງານໃນແຕ່ລະບຸກຄົນແຫຼະພີ່ນ້ອງເນາະ ວ່າເຂົ້າຍອດຂອງແຕ່ລະບຸກຄົນເພິ່ນມີເທົ່າໃດເທົ່າໃດເນາະ. ບາງເຈົ້າກໍສອງຄົນເນາະ ທີມງານຄົນໜຶ່ງບາງທີກໍສອງເຈົ້າເນາະ ກໍມີເນາະ. ແຕ່ສ່ວນມາກທາງບ່າວເຜິ້ງຊິມີທີລະຄົນພີ່ນ້ອງເນາະ. ອາດຊິບໍ່ແນ່ ມື້ວັນຈັນວັນອັງຄານນີ້ກໍໄດ້. ວັນຫຍັງເລີຍມື້ນີ້? ເພິ່ນໃຫ້ເຄື່ອງ. ຮະ? ເພິ່ນໃຫ້ເຄື່ອງ. ໂອ້ ເພິ່ນໃຫ້ເຄື່ອງບໍ່? ຄືບໍ່ຮູ້ຊີ້ນະ. ໃສ? ເພິ່ນແດ່ແມ່ ອັນນັ້ນ. ໂອ້ ເພິ່ນ ໂອ້ຍ ລົດ 10 ລໍ້ພີ່ນ້ອງເນາະ. ລົດ 10 ລໍ້ເພິ່ນແວະເອົາເຄື່ອງໃຫ້ພຸ້ນເລີຍເນາະ. ໂອ້ ໂອ້ ຊົນ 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 ຊົນ. ລົດ 10 ລໍ້ເພິ່ນແວະເອົາເຄື່ອງໃຫ້ ເພິ່ນແວະມາຊື້ກ້ວຍ ແລ້ວເພິ່ນກະເຫັນອີ່ຕົນສົງສານ ເພິ່ນກໍເລີຍແວະບີແບ່ງໃຫ້ ເພິ່ນມີຫັ້ນນະ ເພິ່ນມີຫຼາຍເນາະ. ບໍ່ຕິເພິ່ນແຫຼະພີ່ນ້ອງເນາະ. ດີໃຈ ດີໃຈ ດີໃຈນຳ ມາຊ່ອຍເຫຼືອກັນຄົນລະທິດລະທາງ ຄົນລະໄມ້ລະມືເນາະ. ເບິດຮຽບຮ້ອຍ ກິນໝີ່ ເບິດແລ້ວ ເບິດແລ້ວເນາະ. ມີສີ່ຄົນກິນ ມີສີ່ຄົນກິນ ໂດຍ ຖ້າວ່າກິນຫຼາຍຄົນກໍມ່ວນ ກິນຜູ້ດຽວກໍບໍ່ມ່ວນ. ແລ້ວກໍ ເຮົາເປັນໝູ່ກັນ. ໂດຍ ນ້ອງເຄີຍກິນບໍ່ ຕຳໝີ່ ຕຳມາມ່າ ຕຳໝີ່? ຕຳໝີ່ ແມ່ນ ບໍ່ເຄີຍ. ເຄີຍກິນແຕ່ລວກເນາະ. ໂດຍ. ມື້ໜ້າດຽວອ້າຍຊິເຮັດສູ່ກິນ. ອ້າຍຊິຊື້ປາແດກມີແລ້ວເນາະ ມີໝາກເລັ່ນ ໂອ້ຍ ເວົ້າມານ້ຳລາຍແຕກ ໝາກເລັ່ນ ຜັກທຽມ ໝາກພິກເນາະ ອາຕຽວຫັ້ນນະ. ເຍາະແຈງ ແລ້ວກະອາຕຽວ ແລ້ວກະຜັກທຽມ ຜັກທຽມບ້ານເຈົ້າເອີ້ນຫຍັງ? ຜັກທຽມຄືກັນ ຜັກທຽມເນາະ ແລ້ວກະມີໝີ່ ແປ້ງນົວ ໝີ່ ແລະ ແປ້ງນົວ ບອຍນີ້ຄືປາແດະ ນີ້ກໍປາແດະ ປາແດະເລີຍນະ ແມ່ນບໍ່? ປາແດະ ປາແດະ. ຖືກແລ້ວ. ໂອ້ຍ ດີໃຈພີ່ນ້ອງເນາະ ເຫັນຮອຍຍິ້ມຂອງນ້ອງເພິ່ນຊຸມື້ຊຸເວັນໄດ໋ເນາະ. ບໍ່ຕ້ອງເຫງົາ ບໍ່ຕ້ອງເສົ້າເດີຫຼະເດີ. ເວລາຢູ່ກັບທີມງານນີ້ມ່ວນບໍ່? ຮູ້ສຶກມ່ວນບໍ່? ກໍມ່ວນ ມ່ວນເນາະ. ໂດຍ ມີສາມຄົນລະ ສອງຄົນນັ້ນກໍຄືກັນ ເວົ້າລະມ່ວນ. ແຕ່ຈື່ຊື່ບໍ່ໄດ້. ຈື່ບໍ່ໄດ້. ເຫັນໜ້ານີ້ຊິຈື່ຢູ່ເນາະ. ໂດຍ. ຈື່ເດີບັດນີ້ເດີເນາະ ເຮົາຍັງຊິພໍ້ກັນອີກດົນເຕີບ ປະມານເດືອນພຸ້ນແຫຼະ ຄັນວ່າຝົນຕົກແບບນີ້ເນາະ ເດືອນປາຍ. ຖ້າວ່າມັນແຫ້ງໆນີ້ ໂອ້ຍ ຊ່າງເພິ່ນລົງມືແປັບດຽວແຫຼະເນາະ ແຕ່ຊຸມອ້າຍກໍຍັງຢູ່ແຖວນີ້ແຫຼະເນາະ. ແມ່ນ ຈັກໜ້ອຍກະຊຸມອ້າຍກະເຮັດເຮືອນຢູ່ບ່ອນນີ້ ກະຢູ່ບ່ອນນີ້ຄືເກົ່າ. ມັນຊິບໍ່ແມ່ນວ່າເຮືອນລະ ມັນຊິເປັນສູນພັກພິງ ຫຼືວ່າ ບ່ອນພັກ. ແມ່ນ ສູນບ້ານພັກ ສູນບ່ອນພັກຂອງທີມງານ ຫຼືວ່າຜູ້ຕົກທຸກໄດ້ຍາກເນາະ ເພິ່ນກໍຊິມາຂໍຄວາມຊ່ວຍເຫຼືອຢູ່ນີ້ ຫຼືແນວໃດກໍຖ້າລຸ້ນເບິ່ງນຳກັນພີ່ນ້ອງເນາະ. ທາງລຸງຈັນເພິ່ນຍັງມີແຜນວ່າ ເພິ່ນວາງໄວ້ວ່າຊິມີແຈກເນາະ ຮີບສົບ ຂໍໂທດຂໍອະໄພພີ່ນ້ອງ ເວົ້າໄດ້ບໍ່ເນາະ ຮີບທີ່ວ່າເພິ່ນໃສ່ຄົນເພິ່ນ ຜູ້ທີ່ເພິ່ນເສຍຫັ້ນນະເນາະ ເພື່ອຄົນຍາກໄຮ້ຫັ້ນນະເນາະ ເພື່ອທີ່ວ່າບໍ່ມີຫັ້ນນະເນາະ. ຫຼືແນວໃດກໍທາງບ່າວເຜິ້ງກໍຍັງເວົ້າບໍ່ໄດ້ພີ່ນ້ອງເນາະ ແຕ່ທາງລຸງເພິ່ນໄດ້ລອງເຄາະໆລົມໆເບິ່ງຢູ່ພີ່ນ້ອງເນາະ ວ່າຢາກຫາບ່ອນແບບວ່າ ຄືເຫັນເຄສໜຶ່ງພີ່ນ້ອງ ເຫັນຜ່ານມາ ອັນຄອບຄົວນ້ອງໄຊບໍ່ເນາະ ເປັນຜູ້ບໍ່ມີກໍບໍ່ມີພີ່ນ້ອງເນາະ ທັງບໍ່ມີເລີຍ ແຕ່ບາງຄົນກໍໄດ້ສາດຫໍ່ເອົາເນາະ ແມ່ນບໍ່? ເນາະ ບາງຄົນເພິ່ນເອົາສາດຫໍ່ເອົາ ແຕ່ວ່າກໍຢາກເຮັດແບບໃຫ້ມັນມິດຊິດກວ່ານີ້ເນາະ. ນັ້ນແຫຼະພີ່ນ້ອງເນາະ ເອົາ ເຮົາບໍ່ເວົ້າດີກວ່າເລື່ອງນີ້ເນາະ ມັນຮູ້ສຶກມັນໄດ້ຍິນແບບມັນຫົດຫູ່ໜ້ອຍໜຶ່ງເນາະ. ເປັນສິ່ງທີ່ບໍ່ຢາກເກີດໃຫ້ເກີດ ແຕ່ກັບຄອບຄົວໃຜກໍບໍ່ຢາກໃຫ້ເກີດນະເນາະ. ເນາະ ເຫັນໄດ້ບໍ່ຊ່ອງອ້າຍ? ແລ້ວ ເຫັນແລ້ວ ໃສລອງເປີດເບິ່ງຢູ່. ເປີດຫຍັງ? ເປີດເບິ່ງຊ່ອງອ້າຍຢູ່. ຂ້ອຍບໍ່ຢາກເບິ່ງຄືກັນ ແບບວ່າເບິ່ງກັບໝູ່ຂ້ອຍບໍ່ຢາກ ຂ້ອຍເວົ້າແລ້ວ. ຄັນເບິ່ງຜູ້ດຽວນີ້ເບິ່ງ. ໂດຍ ເບິ່ງຜູ້ດຽວນີ້ຄືເບິ່ງແທ້ເບິ່ງວ່າ. ເບິ່ງແທ້ເບິ່ງວ່າ. ດຽວອ້າຍລອງຂໍເບິ່ງນຳແດ່ເນາະ ວ່າມີບໍ່ ຕິດຕາມມາຢູ່ບໍ່ເດ້ເນາະ. ກົດລັອກຂຶ້ນມາເບິ່ງ ຕິດຕາມມາຢູ່ບໍ່? ເປີດນີ້ແຫຼະ. ກະ ຍັງບໍ່ ໄດ້ ບໍ່ໄດ້ເລີຍບໍ່? ຮະ? ບໍ່ໄດ້. ບໍ່ແລ້ວ ອ້າຍຢາກເບິ່ງວ່າເຈົ້າຕິດຕາມອ້າຍໄດ້ບໍ່ຊື່ໆຫັ້ນນະ. ຍັງບໍ່ໄດ້ກົດຕິດ ຍັງບໍ່ຮູ້ຊ້ຳບໍ່ຈັກອັນນີ້. ບໍ່ຮູ້. ນີ້ອ້າຍຊິເຮັດໃຫ້ເບິ່ງມາ ເບິ່ງ ຂໍອະນຸຍາດນ້ອງ ເປີດເນັດຂຶ້ນ ອ້າຍຊິສອນເລີຍ. ປຶບ ຢູທູບນ້ອງມີບໍ່? ໄປໃສ່ຢູທູບ ເຂົ້າໄປທີ່ຢູທູບ ປຶບ ດຽວ ປຶບ ດຽວເບິ່ງນຳ. ໂອ້ ນ້ອງເພິ່ນຍັງບໍ່ໄດ້ເຂົ້າ. ໂອ້ ໜ້າຊິໃຊ້ໄດ້ຢູ່ເນາະ. ຊິໄດ້ ໃຊ້ໄດ້ເນາະ. ແຕ່ວ່າຕ້ອງຂຽນໜັງສື. ອໍ ເຮົາຈະເບິ່ງ ເຮົາຂຽນເຂົ້າເນາະ. ເປັນພາສາອັງກິດໝົດເລີຍພີ່ນ້ອງເນາະ. ນີ້ ເຮົາຢາກເບິ່ງຮູບຕົວເອງ ກົດແລ້ວກໍອອກເນາະ. ແມ່ນ ນີ້ເດ້ນີ້ ອັນນີ້ຊ່ອງອ້າຍນີ້ເນາະ ເພິ່ນມີຄົນໄວ້ຢູ່. ໂອ້ ກໍຢ່າເວົ້ານະ. ຍັງບໍ່ຕ້ອງຕອບກໍໄດ້. ໂອ້ ອັນນີ້ເປັນຊ່ອງອ້າຍແຕ່ດົນແລ້ວພີ່ນ້ອງເນາະ. ອ້າຍກົດຕິດຕາມໄວ້ເດີເນາະ. ນ້ອງເພິ່ນກໍຢາກອາຍແຫຼະພີ່ນ້ອງ ເບິ່ງເຈົ້າຂອງ. ນ້ອງເພິ່ນ ເຈົ້າບໍ່ຕ້ອງອາຍດອກເນາະ. ເວລານ້ອງໄຊນ້ອງຫຍັງເພິ່ນກໍເບິ່ງເດ້. ນ້ອງໄຊກໍເບິ່ງຢູ່ ເວລາເຮົາໄປຕັ້ງກຸ່ມນຳກັນນະ. ນີ້ເດ້ ແຕ່ດົນໝູ່ໃດນີ້ ເຫັນບໍ່? ເຄີຍເຫັນແລ້ວລູກອ້າຍ. ນີ້ລູກສາວ ສາວອ້າຍໄດ້ 2 ປີແລ້ວນີ້. ໄປລະ ລູກສາວ. ແມ່ນເດ້. ປຶບ ນີ້ເດ້ລູກສາວອ້າຍ. ສັນຍາກ່ອນ ເອົາບໍ່ເງິນ. ໃສ ຂອບໃຈແມ່ປ້າເດີ. ງາມໆ ອີກບັດໜຶ່ງ ຂໍອີກບັດໜຶ່ງ. ນີ້ ອ້າຍຢູ່ໃສ? ຢູ່ເຮືອນອ້າຍ ຢູ່ເຮືອນເມຍ. ໄປນຳ. ນີ້ ເອົາໃຫ້ໂຕແຕ່ງ ບໍ່ເອົາ ເອົາອອກກ່ອນກໍໄດ້. ເນາະ ນີ້ແຫຼະຊ່ອງອ້າຍຢາກເບິ່ງ ຢູ່ໃສນີ້ເນາະ. ທາງອາຈານລາວເພິ່ນເປັນໄງເນາະ. ໂອ້ ຫຼາຍຢູ່ເດ້ພີ່ນ້ອງເນາະ ເປັນຄລິບເກົ່າໆເດ້ງຂຶ້ນມາ. ຈະເຫັນກໍຮູບຂ້ອຍ ຂ້ອຍບໍ່ຢາກເບິ່ງຮູບຂ້ອຍນະ. ນ້ອງເພິ່ນບໍ່ກ້າເບິ່ງຮູບເລີຍ. ຢາກຝັງເຂັມ ບໍ່ຢາກໄດ້ລູກ. ຕ້ອງເບິ່ງກໍໄດ້ ເລື່ອນຜ່ານ. ເລື່ອນຜ່ານເນາະ. ໂດຍ. ເອີຍເນາະ ນີ້ເດ້ ນ້ອງເພິ່ນອາຍເຂີນນະ. ອຶບ ເອົາ ບໍ່ເປັນຫຍັງເດີເນາະ. ອຶບ ເຈົ້າບໍ່ຢາກເບິ່ງເຈົ້າຂອງຕອນນີ້ກະເບິ່ງ ເລື່ອນເບິ່ງວ່າຊຸມອ້າຍ ວິທີຊຸມອ້າຍຊ່ອຍ ວິທີເພິ່ນ ອັນເພິ່ນຂອບບຸນຂອບຄຸນຫັ້ນນະ ກະໄດ້ເນາະ. ແມ່ນ ຂ້ອຍເບິ່ງແຕ່ອັນນັ້ນນະ. ມາເບິ່ງເວລາຂອບຄຸນ ຂອບຄຸນ ວິທີການເວົ້າເນາະ. ໂດຍ ແຕ່ຂ້ອຍກະຈັກຄືເປັນຄົນແນວໃດຄືກັນ ເພິ່ນເວົ້າແລ້ວກໍລືມໆ ເວົ້າແລ້ວກໍລືມໆເນາະ. ການຂອບບຸນຂອບຄຸນນີ້ ເຮົາບໍ່ຈຳເປັນຕ້ອງຄືເພິ່ນກໍໄດ້. ອັນນີ້ຄວາມຮູ້ສຶກເນາະ ຄວາມຮູ້ສຶກແບບວ່າ ສົມມຸດເນາະ ອ້າຍຍ່າງມາແລ້ວ ອ້າຍເອົາເງິນໃຫ້ເຈົ້າຊະ ເຈົ້າຊິເຮັດແນວໃດ? ໃຫ້ບໍ່ຫຼາຍກໍໃຫ້ຈັກ 10 20 ພັນຈັ່ງຊີ້ນະ. ກໍຕ້ອງຂອບໃຈກ່ອນ. ແມ່ນ ກໍຂອບໃຈເດີອ້າຍເດີ ແຕ່ສ່ວນຫຼາຍພີ່ນ້ອງເນາະ ເວົ້າຂໍໂທດຂໍອະໄພ ທາງນີ້ນີ້ເພິ່ນຊິບໍ່ນົບຂອບຄຸນກັນສ່ວນຫຼາຍເນາະນ້ອງເນາະ ແມ່ນບໍ່? ແຕ່ດຽວນີ້ນີ້ແຫຼະ ຄືວ່າເຜີຍແຜ່ອອກໄປຫຼາຍແລ້ວເນາະ ທາງເດັກໆນ້ອຍໆນີ້ເລີ່ມຮູ້ຈັກເບິດແລ້ວໄດ໋ນີ້ ແຕ່ໃນບ້ານນີ້ ເວລາທີມງານເອົາຂອງໃຫ້ ເພິ່ນຊິຂອບຄຸນກ່ອນ ຂອບໃຈ ເພິ່ນວ່າ ເພິ່ນກໍຮຽນຮູ້ໄປແຕ່ນ້ອຍ ເຫັນບໍ່? ນ້ອງເຈົ້າກໍຮຽນເອົາເນາະ ເພາະວ່າເຮົາມີເຄື່ອງໃຊ້ທັນສະໄໝ ເຮົາຮຽນໃນທາງທີ່ມີຄວາມຮູ້ ເຮົາກໍມີຄວາມຮູ້ ເຮົາຮຽນໃນທາງທີ່ມີຄວາມຜິດ ກໍອາດຊິເຮັດໃຫ້ເຮົາມີຄວາມຜິດໄດ້ໄດ໋ລະ. ເພາະວ່າຂ້ອຍ ຕອນນີ້ຂ້ອຍຢາກຮູ້ ໜຶ່ງໃນໃຈຄືຢາກຮູ້ພາສາຂະມຸ. ພາສາຂະມຸ. ເອົ້າ ເອົາໄປ ຢາກຮູ້ແຮງເດ້. ຢາກຮູ້ແຮງ. ແມ່ນແລ້ວ ຂ້ອຍແບບ ຊິໄປຢູ່ພຸ້ນບໍ່? ບໍ່ນະ ແຄ່ແບບວ່າຢາກຮູ້ຊື່ໆ ຢາກເວົ້າພາສາຂະມຸ ເຮົາໄດ້ແບບວ່າ ເວລາເຮົາໄປລ້ຽງງົວລະ ຄົນຂະມຸມາຖາມເຮົານີ້ນະ. ໂອ້ ຄົນຂະມຸເພິ່ນຢູ່ຫັ້ນຫຼາຍ. ໂດຍ ເຂົາແບບວ່າມາຖາມເຮົາແບບນີ້ ເຮົາກໍເລີຍບໍ່ຮູ້. ອໍ ຄືແຖວປາກ ເພິ່ນມາເຮັດໄມ້ວິກເນາະຫຼະເນາະ. ໂດຍ ໄປຮອດໄອ້ຈຸດມັນເຂົາຢູ່ນະ ໄປຫຼິ້ນນຳເຂົາກ່ອນ ແລ້ວເຂົາເວົ້າພາສາຫຍັງເຮົາກໍບໍ່ເຂົ້າໃຈ. ເພິ່ນເວົ້າພາສາເພິ່ນມາແລ້ວເຮົາບໍ່ເຂົ້າໃຈ. ຊິເວົ້າພາສາລາວໃສ່ເພິ່ນກໍຍັງບໍ່ເກັ່ງ ຕ່າງຄົນກໍຕ່າງບໍ່ໄດ້ຫັ້ນນະ ພາສາລາວພີ່ນ້ອງເນາະ. ແຖວເພິ່ນມາປູກໄມ້ວິກນີ້ຄືຄົນກຶມມຸເນາະ ບ້ານນ້ອງມີນາພຸ້ນແຫຼະ ຄົນທາງບ້ານນ້ອງມີນາເພິ່ນມາເຮັດທາງນີ້ຫຼາຍ. ຖ້າຂ້ອຍເຫັນຄົນຂະມຸ ຂ້ອຍກໍບໍ່ໄດ້ໄປຖາມເພິ່ນນະ ຂ້ອຍນັ່ງຊື່ໆ ແຕ່ເຂົາວ່າ ມາ ມານີ້ ມານີ້ ມາຫຼິ້ນນຳກັນ ກໍແບບວ່າມານະ ກໍຈັກເຂົາເວົ້າແນວໃດຄືກັນ. ບາງຄົນກໍຮູ້ ກໍຮູ້ແລ້ວພາສາລາວ ບາງຄົນກໍບໍ່ຮູ້ ກໍບໍ່ຮູ້. ໂດຍເນາະ ຄືນ້ອງເພິ່ນ ທີ່ນ້ອງເພິ່ນຈະຮູ້ພາສາກຶມມຸ ກໍຄືນ້ອງເພິ່ນນີ້ໄປລ້ຽງງົວ ຢູ່ໃນເຂດທີ່ຄົນກຶມມຸເພິ່ນເຮັດວຽກປູກຕົ້ນວິກເນາະ ໂຕປູກໄມ້ຢູຄານະ ໂດຍ ແລ້ວກະ ໃສ່ປຸ໋ຍ ໃສ່ປຸ໋ຍໄມ້ຢູຄາ ແລະເພິ່ນສື່ສານກັບນ້ອງລັງ ແລະນ້ອງລັງຢາກສື່ສານກັບ ແຕ່ນ້ອງລັງເພິ່ນບໍ່ເຂົ້າໃຈພາສາເພິ່ນເນາະ ແລະນ້ອງລັງເພິ່ນຢາກຮູ້ ຢາກສຶກສາພາສາກຶມມຸ ເພື່ອຊິໄປສຶກສາ ແລະໂອ້ລົມກັບກຶມມຸ ຄົນກຶມມຸໄດ້ເນາະ. ກະພໍດີເລີຍມີທັງນ້ອງມີນາ. ແມ່ນ ມີນານີ້ ເມື່ອຄືນນີ້ກໍເວົ້າສອນຢູ່ເດ້. ພໍໄດ້ຫຼືບໍ່ ໄດ້ຫຼືບໍ່ ພາສາກຶມມຸໄດ້ຫຍັງແດ່ລະ? ກະໄດ້ຢູ່ ແຕ່ວ່າຊຸມເຮົາເວົ້າພາສາເຮົາເອງນະ ສາຂວ້າຍເອງ. ຊຸມອ້າຍກໍບໍ່ເຂົ້າໃຈພາສາຂວ້າຍ. ຊຸມອ້າຍນີ້ພໍໄດ້ຢູ່ໜ້ອຍໜຶ່ງເນາະ. ແຕ່ຂ້ອຍກໍຄືກັນ ພາສາລາວໄດ້ໜ້ອຍໜຶ່ງ. ໄດ້ໜ້ອຍໜຶ່ງ. ແມ່ນ. ຖ້າເຮົາຮູ້ຫຼາຍນີ້ແຮງມ່ວນເດ້. ຮູ້ຫຼາຍນີ້ແຮງມ່ວນ ແບບວ່າມີ ຮູ້ຫຼາຍກໍແຮງດີຫັ້ນນະ ພີ່ນ້ອງເນາະ. ຊຸມອ້າຍເຂົ້າມາບໍ່ເກີນ 2 ເດືອນ ເຈົ້າຊິຮູ້ເບິດບັດເດີ. ໂດຍ. ເຈົ້າຊິຮູ້ເບິດເລີຍວ່າອັນນີ້ແມ່ນຫຍັງ ອັນນີ້ແມ່ນຫຍັງເນາະ. ອັນນີ້ແມ່ນຫຍັງ ບ້ານເຈົ້າເອີ້ນ? ມັນເອີ້ນວ່າປັນໄນ. ປັນໄນ. ແມ່ນ. ພາສາລາວຮູ້ບໍ່? ໄມ້ພອຍ. ໄມ້ຟອຍ ໄມ້ກ້ານພອຍເນາະ. ແຕ່ພາສາໄທເດ້? ເອີ້ນ ບໍ່ຮູ້ຄືກັນ. ພາສາໄທເຂົາເອີ້ນໄມ້ກວາດ. ໄມ້ກວາດ. ແມ່ນ ເອົາໄວ້ກວາດບ້ານເດ້. ແນວຖູເຮືອນນະກະຮູ້ຈັກບໍ່? ໄມ້ກວາດບໍ່ແມ່ນຫວາ? ບໍ່ມີ. ອັນນ່າ ມັອບຖູພື້ນ ຖ້າພາສາໄທ ໄມ້ມັອບຖູພື້ນວ່າຊະ. ກະເຮົາບໍ່ມີເດ້ ຈັກຊິວ່າແນວໃດພາສາເຮົາ. ເພາະວ່ານ້ອງເພິ່ນຍັງບໍ່ເຄີຍມີ ບໍ່ເຄີຍເຫັນພີ່ນ້ອງເນາະ. ນັ້ນແຫຼະ ກະລອງສຶກສາເບິ່ງເນາະ ນ້ອງຢາກຮູ້ຫຍັງ ຢາກຮູ້ຫຍັງໃນຢູທູບ ກະສາມາດຕິກເຂົ້າໄປຮູບໄມແລ້ວກະເວົ້າເລີຍ. ມີຢູ່ບໍ່ເນັດ? ມີຢູ່. ມີເນາະ ດຽວອາດຈະເອົາເງິນໄວ້ໃຫ້ຊື້ເນັດເດີ. ເນາະ ດຽວວັນ ມື້ໜ້າມື້ໃນ ດຽວທາງອ້າຍໜ້າຊິອັນນັ້ນມາໃຫ້ອີກ. ໂອ້ ມີຮອດໃບພັນ ມື້ອື່ນ ພັນກີບເດີພີ່ນ້ອງເດີ. ອ້າຍກໍມາອີກເນາະ. ຮະ? ມື້ອື່ນ. ມື້ອື່ນບໍ່? ອ້າຍກໍມາອີກ. ແມ່ນ. ໂອ້ ມີຢູ່ 15 ພັນພີ່ນ້ອງເນາະ. ເອົາໄວ້ຊື້ບັດ ໄວ້ສຶກສາຄວາມຮູ້ເດີເນາະ. ໄດ້ຢູ່ບັດໜຶ່ງພີ່ນ້ອງເນາະ. ບັດໜຶ່ງນີ້ກະ 10 ພັນ ບາງຮ້ານກະຂາຍ 11 ເນາະ. ຫຼັກເກົ້າ ເອົາໄວ້. ຂອບໃຈເດີ. ໂດຍເນາະ ອັນນີ້ເປັນເງິນອ້າຍເອງເນາະ ອ້າຍເອົາໄວ້ໃຫ້ເຈົ້າ ໂດຍ ຊື້ບັດເຕີມເງິນເພື່ອຊອກຫາຄວາມຮູ້. ນີ້ແຫຼະ ເຫັນລາວໄດ້ ແຕ່ໄດ້ໂທລະສັບມານີ້ກະຈັກມື້ແລ້ວນີ້? ຮະ? ຈັກມື້ແລ້ວໄດ້ໂທລະສັບມານີ້? ປະມານສອງມື້ ຈັກສາມມື້ແລ້ວ. ສາມມື້ແລ້ວ. ສາມມື້ແລ້ວ ເນັດກະໃກ້ຊິເບິດແລ້ວພີ່ນ້ອງເນາະ. ກະເອົາໄວ້ໃຫ້ນ້ອງເພິ່ນໄດ້ຕໍ່ຄວາມຮູ້ໄປອີກຈັກສອງສາມມື້ເນາະ. ເພື່ອມື້ໜ້າມື້ໃນທີມງານຜູ້ອື່ນກໍມາ ກະເພື່ອມີແບ່ງໃຫ້ກະຮັບໄວ້ເນາະ ເພື່ອໄປ ສານຝັນຂອງເຈົ້າທີ່ເຈົ້າຢາກຮູ້ເນາະ ມີດີແລະໂທດໃດນີ້ກະ ອັນຈຳພວກໂທລະສັບນີ້ ເບິ່ງໂຕທີ່ວ່າມີຄວາມຮູ້ ເຮົາກໍມີຄວາມຮູ້ ເບິ່ງໂຕໃຫ້ມີທຸກ ເຮົາກໍຄຽດໄປນຳເນາະ. ແມ່ນ ຂ້ອຍໄດ້ໂທລະສັບ ຂ້ອຍມົວແຕ່ເບິ່ງແຕ່ຄວາມທຸກ ຂ້ອຍບໍ່ຄ່ອຍເບິ່ງອັນນັ້ນນະ. ສ່ວນມາກຈະເບິ່ງຫຍັງ ສ່ວນມາກຂອງນີ້? ແມ່ນບໍ່ ເພງອັນນັ້ນທີ່ເພງຮູ້ສຶກວ່າບໍ່ໄຫວອີ່ຫຼີ ຂ້ອຍມັກແຮງ. ເພງທີ່ວ່າບໍ່ໄຫວອີ່ຫຼີ ຂ້ອຍມັກແຮງ. ຂ້ອຍມັກແບບວ່າ ມັກແບບເພງທີ່ເຂົາໄຫ້ນຳ ຂ້ອຍຢາກໄຫ້ຕາມ. ອັນນັ້ນແຫຼະ ມັກຟັງແບບນັ້ນ. ແມ່ນ. ໂອ້ຍ ເພງເສົ້າຕົວະເນາະ. ໂດຍ ເສົ້າ. ນ້ອງເພິ່ນເສົ້າ ບາດນີ້ບໍ່ຕ້ອງເສົ້າ ບາດນີ້ລອງເປີດໃຈຮັບເພງໃໝ່ໆເຂົ້າມາເນາະ. ການຟັງເພງນີ້ກະເປັນສ່ວນໜຶ່ງຂອງການທີ່ເຮັດໃຫ້ເຮົາມີຄວາມຮູ້ສຶກ ແລະ ຄວາມຄິດ ແລະ ຄວາມມຸ່ງມານະ ຫຼື ເຮັດຜັກດັນໃຫ້ເຮົາໄດ້ນະພີ່ນ້ອງ. ໃນການຟັງເພງນີ້ກະເປັນອີກສ່ວນໜຶ່ງເນາະ. ບາງເທື່ອບາງທີບ່າວເຜິ້ງກະໃຊ້ສັບອາດຊິບໍ່ຖືກແນ່ນອນພີ່ນ້ອງ ບໍ່ຖືກແນ່ນອນ ບໍ່ຖືກ 100% ແນ່ນອນ ແຕ່ກະຂໍໂທດຂໍອະໄພຫຼາຍໆ ແລະກະແນະນຳ ແລະ ຄອມເມັນຕິຊົມມາເດີພີ່ນ້ອງເດີເນາະ. ທາງບ່າວເຜິ້ງເກັບເອົາທຸກຄອມເມັນເນາະ ມາວິນິດພິຈາລະນາ ແລະກະມາບອກຕໍ່ ເຜີຍແຜ່ຕໍ່ເນາະ ແລະກະມາໃຊ້ດຳລົງຊີວິດຂອງເຮົາໃນແຕ່ລະວັນນຳພີ່ນ້ອງເນາະ. ຄືເຮົາກະຊອກຫາຄວາມຮູ້ຫັ້ນນະພີ່ນ້ອງເນາະ ເຮົາກະບໍ່ໄດ້ແມ່ນວ່າຊິຮູ້ຊິເກັ່ງມາແຕ່ເກີດຫັ້ນນະ ເຮົາກະຢາກມີຄວາມຮູ້ເພີ່ມກະດີເນາະ. ອ້າຍຄູນີ້ຊິບໍ່ມີຄວາມຮູ້ ລຸງຈັນເພິ່ນວ່າໃດກໍພີ່ນ້ອງ ອ້າຍຄູນີ້ຊິບໍ່ມີຄວາມຮູ້ເພິ່ນວ່າເນາະ ອ້າຍຊູ້ນີ້ຊິບໍ່ມີຄູ່ຄອງໃດ. ຄວາມໝາຍກໍຄື ຖ້າວ່າເຮົາເຫັນຄຸນຄູ ຄູສອນແລ້ວເຮົາອາຍ ເຮົາບໍ່ກ້າສະແດງອອກ ເຮົາຊິບໍ່ມີຄວາມຮູ້ເນາະ. ຄືຊຸມອ້າຍເຂົ້າມານີ້ ເຈົ້າອາຍຊຸມອ້າຍນີ້ ເຈົ້າເຫັນອ້າຍຖືກະເປົາມາເນາະ ຖືຫຍັງກະຢ່ານະ ເຈົ້າເຫັນຢູ່ ແຕ່ເຈົ້າບໍ່ຮູ້ເນາະ ອ້າຍຖືຫຍັງມາ. ຖ້າເຈົ້າບໍ່ກ້າຖາມ ເຈົ້າກໍບໍ່ມີຄວາມຮູ້ໃດ. ຄືເຫັນອ້າຍຖືມາ ອ້າຍມີຫຍັງໃນມືເຈົ້ານະ ອ້າຍກໍບອກເຈົ້າໄດ້ ບາດນີ້ເຈົ້າກໍມີຄວາມຮູ້ແລ້ວເດ້ ແມ່ນບໍ່? ເຂົ້າໃຈບໍ່? ເຂົ້າໃຈງ່າຍບໍ່? ເອີ ເຂົ້າໃຈຢູ່. ໂດຍເນາະ ປະມານນັ້ນເດີນ້ອງເດີເນາະ. ກະຊິປະມານນັ້ນເນາະ. ໂອ້ ລົມກັນວັນລະນິດວັນລະໜ້ອຍພີ່ນ້ອງເນາະ ເພື່ອໃຫ້ນ້ອງເພິ່ນໄດ້ຄຸ້ນຊິນກັບທີມງານ ເວລາເຮົາເຂົ້າມາເຮັດວຽກງານ ນ້ອງເພິ່ນກະຊິໄດ້ບໍ່ເກັງເນາະ ຊິບໍ່ກົດດັນຫັ້ນນະເນາະ ແມ່ນບໍ່ລະ? ດີຢູ່ບໍ່ ຫຼືວ່າອ້າຍເວົ້າຫຼາຍໂພດບໍ່ຈັກ? ດີຢູ່ອ້າຍ ເວົ້າຖືກແລ້ວ. ຖືກເນາະ. ແຕ່ນ້ອງເພິ່ນສື່ສານອອກມາເປັນລາວ ເຮົາຍັງບໍ່ເບິດທຸກຢ່າງຫັ້ນນະເນາະ. ຖ້າວ່ານ້ອງບໍ່ເຂົ້າໃຈຫຍັງຖາມອ້າຍເດີເນາະ. ອັນນີ້ນີ້ບ້ານອ້າຍເອີ້ນວ່າຫຍັງ ອັນນີ້ບ້ານອ້າຍເອີ້ນວ່າຫຍັງ ອັນນີ້ນີ້ເພິ່ນເວົ້າມາແນວນີ້ນີ້ ເຮົາຕ້ອງຕອບເພິ່ນແນວໃດ ຈັ່ງຊີ້ກະຖາມອ້າຍຊິ ອ້າຍຮູ້ ອ້າຍກະຊິ ຖ້າວ່າບໍ່ເໜືອບ່າກວ່າແຮງອ້າຍ ອ້າຍກະສາມາດຕອບເຈົ້າໄດ້ເນາະ. ໂດຍ ມີມື້ໜຶ່ງພີ່ນ້ອງ ນ້ອງເພິ່ນຖາມວ່າ ອັນເພິ່ນເວົ້າມາແນວນີ້ ຈັກຊິຕອບເພິ່ນແນວໃດ ນ້ອງຕອບຖືກບໍ່? ຄັນຕອບບໍ່ຖືກ ນ້ອງກໍຂໍໂທດ ເພິ່ນວ່າເນາະ. ຄືວ່າເພິ່ນໄດ້ຍິນຄຳນີ້ປຸບ ຄືນ້ອງເພິ່ນຢາກມີຄວາມຮູ້ແລ້ວພີ່ນ້ອງເນາະ. ນ້ອງເພິ່ນແບບ ຍັງຢາກສຶກສາຫັ້ນນະເນາະ. ເອົາເນາະ ປວດເມື່ອຍຄາງຂ້ອຍນີ້ ອ້າຍກໍຊິຂໍໂຕລ່ຳລາແລ້ວບັດນີ້ເດີ. ໂດຍ ເນາະ ເອົາກະ ທາງບ່າວເພິ່ນກໍຊິຂໍໂຕລ່ຳລາ ແລ້ວກໍຂໍແຈ້ງໄປໃນຄລິບເລີຍພີ່ນ້ອງເນາະ. ຄລິບນີ້ວ່າ ນ້ອງເພິ່ນ ຈຸດປະສົງເງິນ 2 ລ້ານຂອງນ້ອງເພິ່ນຢາກໄວ້ສົມທົບບ້ານເດີພີ່ນ້ອງເດີເນາະ. ຄ່າສ້າງຄ່າຫຍັງກະສຸດແລ້ວພີ່ນ້ອງເນາະ ຫຼືວ່າຊິເປັນບ່າເສົາບໍ່ເນາະ. ບ່າເສົານີ້ ດຽວລຸ້ນເບິ່ງນຳກັນພີ່ນ້ອງເນາະ ຈັກແມ່ນວ່າທີມງານເພິ່ນໄດ້ມາແລ້ວບໍ່ເນາະ. ຖ້າບໍ່ໄດ້ ດຽວທາງບ່າວເພິ່ນຊິຈັບຈອງໃຫ້ທາງອ້າຍເພິ່ນເນາະ ນ້ອງເນາະ. ໂດຍ ເພາະວ່າໄປສັ່ງໄວ້ແລ້ວແຫຼະ. ແລ້ວກະມີແຕ່ຊິລຸ້ນກັນຕື່ມອີກເນາະ. ຜິດພາດແນວໃດກະຄອມເມັນກັນເຂົ້າມາພີ່ນ້ອງ ທາງບ່າວເພິ່ນອ່ານທຸກຄອມເມັນເນາະ. ສຳລັບຄລິບນີ້ທາງບ່າວເພິ່ນ ແລະ ນ້ອງລັງຂໍໂຕລ່ຳລາແລ້ວພີ່ນ້ອງເນາະ. ສະບາຍດີເນາະ. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມໃຫ້ທາງຄລິບຂອງນ້ອງລັງ ແລະ ຝາກຕິດຕາມຮັບຊົມເນາະ ເພື່ອເປັນ ເອົາໄວ້ກັບເປີດເນັດ ຮະ? ປິດເນັດກ່ອນ ປິດເນັດກ່ອນ. ໂອ້ເນາະ ເອົາ ນ້ອງກະສຸດແລ້ວແຕ່ອ້າຍເນາະ. ລອງເອົາລົມເບິ່ງເນາະ. ແລ້ວກະຝາກກົດໄລກົດແຊໃຫ້ທາງທີມງານແດ່ພີ່ນ້ອງເນາະ ເພື່ອເປັນລາຍໄດ້ເນາະ ສູ້ຕໍ່ຄືຊີ້ແຫຼະພີ່ນ້ອງເນາະ. ຊ່ວງນີ້ກະໜ້າຟ້າໜ້າຝົນຊ້ຳເນາະ. ເອົາ ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍ. ສະບາຍດີເຈົ້າເນາະ. ໂຕ ເຈັບເບິດຫຼັງລະເອີຍເນາະ. ໄປພີ່ນ້ອງ ໄປແລ້ວ ສະບາຍດີເຈົ້າ. ສະບາຍດີ. ໂດຍເນາະ.